ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ 2 ທັນວາ 1975 ຫາ 2 ທັນວາ 2025 ເປັນວັນໜຶ່ງທີ່ມີຄວາມໝາຍຄວາມສຳຄັນຂອງຊາດລາວເຮົາ ກໍຄືປະຊາຊົນລາວບັນດາເຜົ່າ, ເປັນວັນແຫ່ງໄຊຊະນະອັນຍິ່ງໃຫຍ່ໃນປະຫວັດສາດແຫ່ງການຕໍ່ສູ້ກູ້ຊາດ ແລະ ການເຕີບໃຫຍ່ຂະຫຍາຍຕົວ, ການພັດທະນາຂອງຊາດລາວເຮົາ ແລະ ແມ່ນວັນທີ່ປະຊາຊົນລາວບັນດາເຜົ່າໄດ້ມີອິດສະຫຼະພາບ, ໄດ້ເປັນເຈົ້າຂອງປະເທດຊາດຢ່າງແທ້ຈິງ, ແມ່ນວັນທີ່ປະເທດລາວໄດ້ມີເອກະລາດຢ່າງສົມບູນ ແລະ ມີອະທິປະໄຕຢ່າງຄົບຖ້ວນ, ມີທີ່ຕັ້ງອັນສົມກຽດ ແລະ ມີຖານະທຽບເທົ່າກັບປະເທດອື່ນໆ ໃນເວທີປະຊາຄົມໂລກ. ທ່ານ ຄຳນ້ອງ ຫ່ວງຊະນະໄຊ ຜູ້ອຳນວຍການບໍລິສັດລາວຮູດເທັກຄອມຈຳກັດ ໄດ້ສະແດງຄວາມຮູ້ສຶກຕໍ່ວັນສຳຄັນດັ່ງກ່າວວ່າ. ສະບາຍດີ, ຂ້າພະເຈົ້າຊື່ ຄຳນ້ອງ ຫ່ວງຊະນະໄຊ ຜູ້ອຳນວຍການບໍລິສັດລາວຮູດເທັກຄອມ ເພື່ອຄຳນັບຮັບຕ້ອນວັນສະຖາປະນາຄົບຮອບ 50 ປີຂອງ ສປປ ລາວ ແລະ ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ, ຂ້າພະເຈົ້າຂໍສະແດງຄວາມຮູ້ບຸນຄຸນຕໍ່ການນຳພັກລັດທີ່ຊີ້ນຳນຳພາໃຫ້ ສປປ ລາວ ໄດ້ມີຄວາມກ້າວໜ້າ, ມີຄວາມຈະເລີນມາເຖິງປັດຈຸບັນ ໃນຮອບ 50 ປີນີ້. ຂ້າພະເຈົ້າຖືວ່າເປັນມື້ສຳຄັນທີ່ຂໍສະແດງຄວາມຮູ້ບຸນຄຸນອີກເທື່ອໜຶ່ງ ຕໍ່ການນຳພັກລັດທີ່ນຳພາ ແລະ ພັດທະນາໃນຫຼາຍຂົງເຂດ, ໂດຍສະເພາະແມ່ນຂົງເຂດດ້ານຄວາມໝັ້ນຄົງຂອງຊາດ ແລະ ດ້ານເສດຖະກິດ. ຂ້າພະເຈົ້າເອງກະເປັນສ່ວນໜຶ່ງທີ່ປະກອບສ່ວນເຂົ້າໃນການພັດທະນາເສດຖະກິດສ້າງສາປະເທດຊາດ ພາຍໃຕ້ການຊີ້ນຳນຳພາຂອງພັກ ແລະ ລັດຖະບານແຫ່ງ ສປປ ລາວ. ສະນັ້ນແລ້ວ ບໍລິສັດລາວຮູດເທັກຄອມຂອງພວກເຮົານີ້ ກໍໄດ້ປະກອບສ່ວນດຳເນີນກິດຈະການຂອງການມອບໝາຍຂອງຂັ້ນເທິງ ເພື່ອຈັດຕັ້ງປະຕິບັດບັນດາໂຄງການດ້ານຄວາມໝັ້ນຄົງທາງດ້ານພະລັງງານ ແລະ ວຽກງານປົກປ້ອງຄວາມປອດໄພທາງໄຊເບີ ແລະ ວຽກງານດ້ານຂົງເຂດແຮ່ທາດ. ພວກເຮົາໃນນາມບໍລິສັດກໍສຸມໃສ່ຊອກຫາພື້ນທີ່ທາງດ້ານຍຸດທະສາດ ເພື່ອຮ່ວມມືກັບບັນດາປະເທດເພື່ອນມິດໃນການເຮັດວຽກໃນດ້ານຂຸດຄົ້ນແຮ່ທາດ. ສະນັ້ນແລ້ວ ໃນໄລຍະຜ່ານມາ ບໍລິສັດພວກເຮົາກໍໄດ້ປະກອບສ່ວນວັດຖຸປັດໄຈເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ. ໃນບໍລິສັດພວກເຮົາກໍມີແຜນການຕໍ່ໜ້າທີ່ເປັນວຽກງານຍຸດທະສາດຕ່າງໆນັ້ນ ກໍຄືທີ່ຜ່ານມາພວກເຮົາກໍໄດ້ສຸມໃສ່ໃນວຽກງານພາຫະນະເຕັກນິກ ປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ບັນດາໂຄງການຕ່າງໆທີ່ຕິດພັນກັບວາລະແຫ່ງຊາດ ທາງດ້ານການຜັນຂະຫຍາຍໃນວຽກງານທາງດ້ານເສດຖະກິດຂອງການນຳພັກລັດທີ່ໄດ້ມອບໝາຍໃຫ້ພວກເຮົາ. ທ້າຍນີ້ ຂ້າພະເຈົ້າຂໍຕາງໜ້າໃຫ້ຄະນະອຳນວຍການ ແລະ ພະນັກງານທົ່ວບໍລິສັດ ຂໍອວຍພອນໄຊໃຫ້ແກ່ການນຳພັກລັດ, ການນຳກະຊວງປ້ອງກັນປະເທດ ຈົ່ງມີສຸຂະພາບເຂັ້ມແຂງ, ສືບຕໍ່ຊີ້ນຳນຳພາໃຫ້ແກ່ບໍລິສັດພວກເຮົາໃຫ້ມີຄວາມກ້າວໜ້າ, ປະກອບສ່ວນເຂົ້າໃນທິດທາງ, ແນວທາງຂອງລັດຖະບານທີ່ໄດ້ກຳນົດໄວ້. ພ້ອມນີ້ ຂ້າພະເຈົ້າຂໍອວຍພອນໄປເຖິງພະນັກງານນັກຮົບ ແລະ ພໍ່ແມ່ປະຊາຊົນບັນດາເຜົ່າ ຈົ່ງມີສຸຂະພາບແຂງແຮງ, ປະກອບສ່ວນເຂົ້າໃນວຽກງານສ້າງສາພັດທະນາປະເທດຊາດທີ່ພັກ ແລະ ລັດໄດ້ວາງອອກ. ຂໍຂອບໃຈ.